ເຊົ້າ ພີ່ນ້ອງເຮົາເພິ່ນກຳລັງປ່ອຍງົວໄປເລັມຫຍ້າ. ສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນເນາະ, ຕອນນີ້ບ່າວສອນຢູ່ເສັ້ນທາງລະຫວ່າງເສັ້ນທາງໄປບ້ານສົມສະອາດກັບບ້ານນາຄູ ເມືອງອຸທຸມພອນ ແຂວງສະຫວັນນະເຂດເນາະ. ຄລິບນີ້ຊິພາພີ່ນ້ອງເຮົາເລາະທ່ຽວຊົນນະບົດລາວເນາະ, ຊິໄປທາງພຸ້ນແຫຼະ ທາງເລກ 10 ພີ່ນ້ອງ, ແລ້ວກໍລັດອອກໃສ່ໂຕເມືອງອຸທຸມພອນ ຫຼືວ່າເຊໂນເນາະ. ໄປພີ່ນ້ອງ ເດີນທາງໄປນຳກັນບາດນີ້. ເປັນເສັ້ນທາງດິນແດງເດີພີ່ນ້ອງເນາະ. ຢູ່ສອງຂ້າງທາງນີ້ກໍຊິມີສວນອ້ອຍ ສວນມັນຕົ້ນ ຂອງພີ່ນ້ອງຊາວເມືອງອຸທຸມພອນ. ມື້ນີ້ເປັນວັນທີ 6 ເມສາ ໃກ້ຊິຮອດປີໃໝ່ລາວແລ້ວ ຫຼືວ່າກຸດສົງການ, ແຕ່ວ່າຄືນນີ້ມີຝົນຕົກ ຕື່ນເຊົ້າມາອາກາດໜາວເຢັນພີ່ນ້ອງ. ມື້ວານນີ້ອາກາດຮ້ອນໆ ສະພາບອາກາດບໍ່ຄືເກົ່າ ແປປວນຕະຫຼອດພີ່ນ້ອງເອີຍ. ແຕ່ວ່າຝົນຕົກກໍດີຢູ່ເນາະ, ຕອນນີ້ດອກກະຈຽວເລີ່ມອອກແລ້ວ ຝົນຕົກຮ່ຳ. ເຂົ້າໄປໃນເສັ້ນທາງນີ້ກໍຊິມີຫຼາຍບ້ານເນາະ, ເປັນຕົ້ນວ່າບ້ານນາຄູ ບ້ານສົມສະອາດ ແລ້ວກໍລັດອອກພຸ້ນລະຮອດເສັ້ນທາງເລກ 10 ພີ່ນ້ອງ ຫຼືວ່າໄປທາງເມືອງວິລະ ຫຼືວ່າອອກທາງເຊໂນກໍໄດ້ຄືກັນ. ທົ່ງໄຮ່ທົ່ງນາເຂດນີ້ເພິ່ນບໍ່ໄດ້ເຮັດນາແຊງ ເພາະວ່າບໍ່ມີນ້ຳເນາະ. ເຮັດໄດ້ສະເພາະນາປີພີ່ນ້ອງເອີຍ. ເຂດນີ້ບໍ່ມີຊົນລະປະທານ ບໍ່ໃກ້ກັບແມ່ນ້ຳໃຫຍ່. ຍາມເຊົ້າພີ່ນ້ອງເຮົາເພິ່ນກຳລັງປ່ອຍງົວໄປເລັມຫຍ້າ. ງົວຫຼາຍຂະໜາດເລີຍ. ວິຖີຊີວິດຊົນນະບົດເນາະພີ່ນ້ອງ, ລ້ຽງງົວລ້ຽງຄວາຍ. ບາງເຂດກໍນິຍົມລ້ຽງງົວ ບາງເຂດນິຍົມລ້ຽງຄວາຍເນາະ, ແລ້ວແຕ່ຜູ້ມັກ. ລ້ຽງຫຼາຍກໍສາມາດກາຍເປັນສິນຄ້າ ເປັນຊີ້ນ ສົ່ງອອກຕະຫຼາດໄດ້, ສາມາດສ້າງລາຍຮັບເຂົ້າສູ່ຄອບຄົວ. ເຂດນີ້ເປັນເຂດປ່າໂຄກເດີພີ່ນ້ອງ, ເປັນປ່າຕົ້ນໄມ້ນ້ອຍ ຕົ້ນໄມ້ບໍ່ໃຫຍ່, ເປັນປ່າດອກກະຈຽວ. ຫຼັງຈາກຝົນຕົກລົງມາເນາະ ດອກກະຈຽວກໍເລີ່ມອອກແລ້ວບາດນີ້ພີ່ນ້ອງ, ດອກກະຈຽວ ໜໍ່ໄມ້ແລ້ວບາດນີ້. ອາຫານທຳມະຊາດຂອງເຮົາ ກໍປະເທດລາວຍັງອຸດົມສົມບູນຢູ່ພີ່ນ້ອງ, ອາຫານການກິນ ໂດຍສະເພາະອາຫານທຳມະຊາດຍັງມີຫຼາຍ, ຍັງບໍ່ທັນຖືກທຳລາຍຫຼາຍວ່າຊະເນາະ. ກົບ ຂຽດ ກຸ້ງ ຫອຍ ປູ ປາ ເທົາ ຍັງມີຫຼາຍພີ່ນ້ອງ. ເພິ່ນປູກອ້ອຍ ສົ່ງໂຮງງານນ້ຳຕານມິດລາວ ບ້ານແກ້ງແຮດ, ເພາະວ່າເຂດນີ້ໃກ້ໂຮງງານນ້ຳຕານເດ້ພີ່ນ້ອງ. ສ່ວນຫຼາຍເພິ່ນຊິນິຍົມປູກອ້ອຍເນາະ, ຢາງພາລານີ້ບໍ່ຄ່ອຍຫຼາຍປານໃດເຂດນີ້ນະ. ມີທັງສວນຂອງບໍລິສັດ ແລ້ວກໍຂອງຊາວບ້ານເນາະ. ໜ້າຈະເປັນເຄືອທຸລະກິດດຽວກັນກັບນ້ຳຕານມິດຜົນຢູ່ປະເທດໄທເນາະ, ເພິ່ນມາເປີດໂຮງງານຢູ່ລາວ, ສາມາດສ້າງອາຊີບ ສ້າງລາຍຮັບໃຫ້ແກ່ຄົນລາວໄດ້ຢ່າງຫຼວງຫຼາຍພໍສົມຄວນໄດ໋ເນາະ, ໂດຍສະເພາະເຂດນີ້ນະ, ເຂດເມືອງໄຊບູລີ ເມືອງອຸທຸມພອນ ຫຼືວ່າທາງເຊບັ້ງໄຟ ແຂວງຄຳມ່ວນ. ພີ່ນ້ອງເຮົາເພິ່ນຈູດທົ່ງນາເນາະ, ຢູ່ທົ່ງນາກຽມຊິເຮັດນາປີແລ້ວໄດ໋ພີ່ນ້ອງເອີຍ. ອີກບໍ່ໄດ້ດົນໄດ໋ນີ້ ປະມານ 2 ເດືອນໜຶ່ງກະຊິລົງມືເຮັດນາປີແລ້ວເນາະ. ປາໂຄກ ຝົນຕົກມາຈັກໜ້ອຍກະເຫັດກະຊິເລີ່ມອອກແລ້ວບາດນີ້ພີ່ນ້ອງເອີຍ. ທາງຂວາມືນີ້ມີທາງແວ່ເຂົ້າໄປບ້ານນາສະໂນດ ເມືອງອຸທຸມພອນ. ເອົາ ເຂົ້າໄປເບິ່ງນຳກັນໜ້ອຍໜຶ່ງເນາະພີ່ນ້ອງ ບ້ານນາສະໂນດ. ເຂົ້າໄປນີ້ປະມານ 300 ແມັດ ຖືວ່າບໍ່ໄກ. ບ່າວສອນຍັງບໍ່ເຄີຍເຂົ້າໄປຈັກເທື່ອເນາະ ບ້ານນາສະໂນດ. ເປັນຍາມຝົນນີ້ຄືຊິງາມເນາະ ແຕ່ວ່າຕອນນີ້ຕົ້ນໄມ້ກະເລີ່ມຂຽວມາແລ້ວພີ່ນ້ອງ ຕົ້ນໄມ້ເລີ່ມປົ່ງໃບ. ໄດ້ຮອດບ້ານແລ້ວພີ່ນ້ອງ ບ້ານນາສະໂນດ ໃກ້ໆແຄມທາງນີ້ 300 ແມັດ. ທາງເຂົ້າບ້ານເພິ່ນຄັກຂະໜາດເນາະ ຄລາສສິກດີພີ່ນ້ອງ ເປັນຮົ້ວໄມ້. ບັນຍາກາດທີ່ບ້ານນາສະໂນດເນາະພີ່ນ້ອງ, ບ້ານໃຫຍ່ພໍສົມຄວນເດ້. ເຮືອນຊານບ້ານຊ່ອງກໍມີທັງເຮືອນໄມ້ເຮືອນກໍ່ເນາະ ປະສົມປະສານກັນ. ອັນນີ້ເປັນເລົ້າເຂົ້າພີ່ນ້ອງ. ຫຼົງທາງພີ່ນ້ອງ ບາດນີ້ຫຼົງທາງອອກບ້ານ ບໍ່ຈື່ຈັກອອກທາງໃດ. ເອົາ ຂີ່ໄປເບິ່ງ. ເອົ້າ ຫຼົງທາງອີ່ຫຼີພີ່ນ້ອງ ບາດນີ້ເບິ່ງແຜນທີ່ກໍເນັດບໍ່ແຮງເນາະ. ແມ່ນຢູ່ບໍ່ທາງນີ້ບາດນີ້? ໜ້າຈະບໍ່ແມ່ນລະ. ຫຼົງທາງພີ່ນ້ອງເອີຍ. ໂອ້ຍ ສ່ຳນີ້ກໍຫຼົງພີ່ນ້ອງ, ບໍ່ທັນເຖົ້າທັນແກ່ ມັນຫຼົງທາງແລ້ວພີ່ນ້ອງເອີຍ. ຍອມຮັບເນາະ ບໍ່ເຄີຍມາຈັກເທື່ອ. ມັນເປັນບ້ານໃຫຍ່ພໍສົມຄວນເດ້ ບ້ານນາສະໂນດ ຈົນຫຼົງທາງ. ເປັນບ້ານຂອງພີ່ນ້ອງຊົນເຜົ່າລາວເນາະ ນັບຖືສາສະໜາພຸດ. ບັນຍາກາດດີ ທຳມະຊາດກໍງາມພີ່ນ້ອງ ບ້ານນາສະໂນດນີ້. ເດີນທາງຕໍ່ ມາຖືກທາງແລ້ວບາດນີ້. ທາງສາມແຍກທາງເຂົ້າບ້ານແລ້ວເນາະ. ເຄີຍຫຼົງທາງກໍຫຼົງບາດນີ້ພີ່ນ້ອງເອີຍ. ໄປເດີນທາງຕໍ່ບາດນີ້. ບັນຍາກາດຊົນນະບົດເຮົາພີ່ນ້ອງ. ຍາມນີ້ກໍຄ້ອງກະປອມແລ້ວພີ່ນ້ອງ ຍາມນີ້ນະ ຄ້ອງກະປອມບໍ ຫຼືວ່າແຍ່ໄຂ່ມົດແດງເນາະ. ນາກໍເລີ່ມມີຄວາຍ ມີງົວມາເລັມຫຍ້າແລ້ວ. ຄວາຍເພິ່ນກໍລ້ຽງຄືກັນເດ້ພີ່ນ້ອງ. ທົ່ງນາບ້ານນາສະໂນດ. ນີ້ກໍແມ່ນຄລິບພາບບັນຍາກາດຊົນນະບົດລາວເນາະ ທີ່ບ້ານນາສະໂນດ ເມືອງອຸທຸມພອນ ແຂວງສະຫວັນນະເຂດ ພີ່ນ້ອງ. ມາຮອດນີ້ ບ່າວສອນຂໍອະນຸຍາດປິດຄລິບນີ້ໄວ້ສ່ຳນີ້ກ່ອນເນາະ. ຄລິບໜ້າພົບກັນໃໝ່ເດີພີ່ນ້ອງ. ຂໍຂອບໃຈທຸກທ່ານທີ່ເຂົ້າມາຕິດຕາມຮັບຊົມ. ຢ່າລືມກົດໄລ ກົດຕິດຕາມ ໃຫ້ກຳລັງໃຈບ່າວສອນແດ່ເນາະ. ສຳລັບຄລິບນີ້ ສະບາຍດີ. ຍາມແລງແສງຈັນສ່ອງຟ້າ ນ້ຳຕາຂອງອ້າຍໄຫຼ ໃຈອ້າຍຄອຍຫາຜູ້ຢູ່ໄກ ເຈົ້າ